ເຂົ້າປານໃດແດ່ເນາະ ໃຊ້ເວລາແດ່ຈັກໜ້ອຍ ເບິ່ງນຳກັນ. ໂອ້ຍ ພີ່ນ້ອງເອີຍເນາະ ເອົາໄປເອົາມາໂລດ ສົງໄສບໍ່ແມ່ນມື້ເນາະ. ໄປເອົາເມືອໄວ້ກ່ອນກໍໄດ້ ມື້ອື່ນຈັ່ງໃຫ້ລາວອັນນີ້. ເສຍກ່ອນ ໂຈນ ລະຫາມແສນເຈົ້າ ຕິສະຕາກັບລາຍ ລະຫາມໃນຕິຍຸນຢຸດ ເຈົ້າ ເສຍສຸດຕາເຄີຍເສຍກ່ອນ. ເນາະ ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ກະຕອນແລກໆວ່າຊິເອົາເປັນມື້ອື່ນ ແຕ່ວ່າທາງອັນນີ້ແຫຼະພີ່ນ້ອງ ທາງນ້າບ່າວຂອງທາງນ້ອງປັອບກະຢ້ານລາວມີວຽກມີງານເນາະ ບໍ່ແມ່ນທາງຫົວໜ້າໜ່ວຍແຫຼະພີ່ນ້ອງ ທາງນ້າບ່າວອີກຄົນໜຶ່ງທີ່ວ່າເປັນຂອງທາງຍ່າເນາະ ຢູ່ເຮືອນທາງນີ້ແຫຼະພີ່ນ້ອງ. ພໍດີວ່າຊິໃຫ້ທາງອ້າຍເພິ່ນມາຕັດກົກໝີ້ນີ້ແຫຼະພີ່ນ້ອງ ຕັດອອກໃຫ້ແລ້ວ ແລ້ວກະຄ່ອຍຕັດຄ່ອຍສີນ ແລ້ວຈັ່ງມື້ອື່ນໃຫ້ທາງຄອບຄົວເຂົາເຈົ້າຊ່ອຍກັນເນາະພີ່ນ້ອງເນາະ. ປໍເນາະ ແບບຮຽບຮ້ອຍແລ້ວທາງນັ້ນ. ຊ່າງເຮົາເມືອແຕ່ເຫິງແລ້ວບໍ່ເນາະ? ແມ່ນ ເຫິງແລ້ວ. ໂດຍ ເອົາ ກະມື້ນີ້ກະໄປຫຼາຍໝ່ອງຫຼາຍບ່ອນແດ່ ມື້ນີ້ກະພີ່ນ້ອງເອີຍເນາະ ກະເລີຍມາຄ່ຳຢູ່ນີ້ ບັດນີ້ພີ່ນ້ອງເອີຍ ມື້ນີ້ກະ ເພາະວ່າຢາກມາເບິ່ງໜ້າງານນຳແດ່ເນາະ ເພາະວ່າຍິນຊ່າງກະເພິ່ນກະໄດ້ເຄິ່ງຮູບແບບຮູບຮ່າງຫຍັງຮຽບຮ້ອຍແລ້ວ ໄປເບິ່ງນຳກັນເນາະພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບເຈີກັນອີກຄືເກົ່າເນາະ ຊ່ວງຄ່ອຍຄ່ຳລົງແລງເນາະ. ເອົາ ກະມີແຕ່ວ່າກະຝາກພີ່ຝາກນ້ອງ FC ເຮົາເນາະ ນຳກັນເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມເຄສຂອງທາງນ້ອງປັອບ ເລື່ອງບ້ານເຮືອນຊານໃນຕອນນີ້ແຫຼະພີ່ນ້ອງເນາະ. ເບິ່ງລຸ້ນຊົມນຳກັນວ່າຊິງາມຂີ້ຮ້າຍນຳຈັ່ງໃດ ກະຂຶ້ນຢູ່ນຳຊ່າງເນາະພີ່ນ້ອງເນາະ. ແລ້ວກະເຮົາກໍຕ້ອງໃຫ້ຄົນແນະນຳ ແລ້ວກະຕ້ອງເບິ່ງແຍງນຳກັນເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍ. ອັນໃດມັນບໍ່ຖືກບໍ່ຕ້ອງ ອັນໃດມັນບໍ່ດີບໍ່ງາມ ເຮົາສາມາດອະຄະຕິ ແລ້ວກະພູດຄຸຍ ແລ້ວກະແຈ້ງບອກກັນໄດ້ນະພີ່ນ້ອງເນາະ. ນັ້ນແຫຼະບາດນີ້ເນາະ ມາຊິໄດ້ຕັດຕົວນີ້ແລ້ວພີ່ນ້ອງເອີຍ ດຽວເບິ່ງນຳກັນເນາະ. ໂອເຄເນາະ ອັນໄຟຕັງນັ້ນພັບໄວ້ກ່ອນກໍໄດ້ເນາະ. ໂອ້ ເນາະ ເອົາ ພຸ້ນພີ່ນ້ອງເອີຍ ເອົາ ສະບາຍດີກ່ອນເນາະ. ດຽວເອົານີ້ໄມ້ກ່ອນກໍໄດ້. ເຄິ່ງແບບຮຽບຮ້ອຍແລ້ວເນາະ. ໂດຍ. ໂອ້ ນີ້ເດ້ພີ່ນ້ອງເອີຍ ຂຸດຫຼຸມຂຸດຮ່ອງ ໂອ້ ຄວາມກວ້າງຄວາມຍາວນີ້ກໍ ອັນນ່າ ຖ້າເຮົາຕັດຕົວນີ້ອອກ ເພາະວ່າອະນາຄົດນີ້ ຖ້າວ່າຢາກເອົາຕົວນີ້ໂຍກຍ້າຍມາຕັ້ງຢູ່ພີ້ຕໍ່ໄປນີ້ກໍໄດ້. ໂດຍ. ມັນຈັ່ງໃຫ້ມັນເປັນຢູ່ແຖວດຽວກັນເລີຍ. ໂດຍ. ມັນຈັ່ງງາມ ຖ້າວ່າມາຕັ້ງຢູ່ຂ້າງໜ້າແລ້ວ ມັນຄ້າຍໆວ່າ ມັນຍັງແບບມອງແບບບໍ່ງາມປານໃດເນາະ. ໂດຍ. ແລ້ວກະ ໂດຍ ອ້າຍ ມື້ໃດກໍໄດ້ຂ້ອຍວ່າງ ແລ້ວຂ້ອຍຊິຖົມບ່ອນນີ້ໃຫ້ພຽງໆແດ່ເນາະ. ຕົວຂ້າງໜ້ານີ້ບໍ່? ໂດຍ. ໂອ້ ບໍ່ຊີຣຽສດອກ ຕົວນີ້ແຫຼະ ຂ້ອຍເຮັດກໍໄດ້ດອກ ມັນເນື້ອທີ່ມັນ ໝ່ອງປູກເຮືອນນັ້ນຍັງວ່າງຫຼາຍຢູ່. ໂດຍ. ອັນນີ້ນະ ເພາະວ່າມື້ເຊົ້ານີ້ຄຸຍກັບທາງພໍ່ຊ່າງແລ້ວວ່າ ໃຫ້ລາວເຜື່ອຕົວນີ້ ລັອກຕົວນີ້ແລ້ວໄວ້ ພີ່ນ້ອງເອີຍ. ແຕ່ເຮົາຕ້ອງຍໍເຮືອນຕົວນີ້ກ່ອນ ເຮົາຊິຍໍມາອອກກ່ອນ ເພາະວ່າຄັນເຮືອນນີ້ບັງຊິຍາກ. ມັນຕ້ອງໂຄ້ງພີ້ແຫຼະ. ບໍ່ ໂຄ້ງ ອັນນີ້ຊິຖອດອອກຕົວນີ້ ແລ້ວກໍຊິຍໍເລີຍ ແລ້ວກໍຊິຕັ້ງເລີຍ ຍໍກ່ອນ ຍ້າຍລົງມາກ່ອນເນາະ. ແມ່ນ. ອໍ ໂດຍ ເອົາ ຈັ່ງວ່າກັນ ເຮົາເອົາຕົວນີ້ລົງກ່ອນເນາະ. ໂດຍ. ຖ້າຊິຍ້າຍກະຍ້າຍຕົວນີ້ກ່ອນປຸກກະໄດ້ຄືກັນ. ໂດຍ. ແຕ່ວ່າເຮົາຕ້ອງເຄຍໝ່ອງສະຖານທີ່ຮັບຮອງໃຫ້ໂອເຄເນາະ. ໂດຍ. ໂດຍ ໄປ ມາເບິ່ງກ່ອນ. ໂອ້ ຈັກໃຫຍ່ດີນີ້ເນາະ. ໂດຍ ອ້າຍ ໂທ້ ເອົາ ປາດເລີຍ. ໜຽວເນາະ. ໂອ້ ໜຽວເນາະ. ເອົາ ບໍ່ຄ່ອຍເຂົ້າເນາະ. ເອົາ ມັນຄູ່ຍ່ຽວແລ້ວ ໄມ້ອ່ອນແບບນີ້. ເປັນຈັ່ງໃດອ້າຍ ໂສ້ບໍ່ເຂົ້າບໍ່? ບໍ່ແມ່ນນະ ແມ່ນກະຈາຍໂດຍນີ້ ບໍ່ຢາກໄຫຼເນາະ. ໂສ້ຍານແຮງ ໄປກະແຈເປີ ອັນດັງເດີ ເອົາກະແຈມາລຶງເນາະ ກັບໂສ້ມັນຍານແນ່ລະ ດຽວຊ່າງ. ແຕ່ເກົ່າຕັດໄມ້ອ່ອນຊີ້ນີ້ແຕກໂຄບແລ້ວ. ໂອ້ຍ ມັນເບິດຄົມແລ້ວນີ້. ເຈົ້າໄດ້ຜົນຢູ່ບໍ່ອ້າຍ? ມັນຮອດບໍ່ກັດເລີຍ ກັດຢູ່ຫັ້ນບໍ່ໄດ້ເນາະ ຕ້ອງຜົນໃໝ່ ເອົາອັນໂສ້ມາເຄັ່ງຈັກໜ້ອຍເນາະ ຍານກໍມີສ່ວນ ພໍໄດ້ຢູ່ຕັດກະ. ໂອ້ຍ ນາຍດຽວ ນາຍລົງນີ້ ໄປເຄັ່ງໂສ້ໜ້ອຍໜຶ່ງຕິ ເຄັ່ງໂສ້ແລ້ວກໍ ລະ ເອົາໃນຍາຍຫວ່າງ ເອົາລົງພຸ້ນ ແລ້ວກໍຈັ່ງເຂົາເຈົ້າຄ່ອຍກຽນເນາະ. ອັນນີ້ ຜ້າເຮັດເສົາໄດ້ເດ້ນີ້ ກະຈາຍດຽວໆ ສີ່ຫຼ່ຽມນີ້ ເປີດເອົາກັນໄມ້ ເຮັດເສົາໄອ້ ກະຈາຍເປີດ ເສົາເຮືອນຄົວ ປໍງາມເດ້ນີ້ ແກ່ນນີ້ ງາມເດ້ ຍອດເດ້ນີ້ ໄມ້ນີ້ຫາຍາກຄືຫຍັງ ໄມ້ມີນີ້ ໂອ້ ຄັກເດ້ ເຫັນຢູ່ເຮືອນນ້ອງອອນດອກ ໄມ້ມີນີ້ ປໍງາມ ຊ່ຳຮອດເສົາໄຟຟ້າ. ມັນເຫຼືອງ ມັນແບບ ໂອ້ ຄັກເດ້ ໄມ້ມັນມີປ່ານະ ເຫັນບໍ່? ງາມເດ້ ເຫຼືອງຄັກຄືຫຍັງນີ້ ເອົາຊ່ຳນີ້ສູງເນາະ ນີ້ເນາະ ເອົາປະມານຊ່ຳນັ້ນກໍໄດ້ ເອົາ ອັນນີ້ເຮົາລໍເຄັ່ງໂສ້ເນາະອ້າຍເນາະ ໂດຍ ເອົາ ກະລອງເບິ່ງເນາະ ລໍຈັກໜ້ອຍພີ່ນ້ອງ ຍັງບໍ່ທັນໄດ້ຄ່ຳມືດດອກ ເນາະ ຕີແບບຕີຫຍັງ ໄມ້ຄິດ ໄມ້ຄິດລະລວງ ແດ່ຄືກັນແລ້ວ ຊ່າງແດ່ຄືກັນ ມາຕັດປາໂລປະ ສູດບໍ່ຄືກັນ ເພາະວ່າ ອັນນ່າ ເຂົາເຈົ້ານີ້ຈະບ່າເສົາເຮັດເປັນສີຍົວ ບ່າແບບວ່າເອົາວາງສີຍົວເນາະ ນີ້ແບບ ບ່າ ແລ້ວກໍຕໍ່ດັງຢູ່ນີ້ ແມ່ນ ຕໍ່ຫຼັງຂຶ້ນ ແລ້ວມັນຊິບ່າໝ່ອງນີ້ ພີ່ນ້ອງ ແລ້ວກໍຝັ່ງນີ້ກໍບ່າແບບນີ້ ຂ້າງໜ້າກໍບ່າຄືກັນ ບ່າແບບ ບ່າໜ້າຫຼັງນະ ຄັນຊິເວົ້າກໍ ແມ່ນໆ ແຕ່ວ່າຊິ ສົມມຸດວ່າເຮັດຊົງຈົວກໍສະບາຍເລີຍແບບນີ້ເນາະ ແມ່ນ ເຮົາສາມາດເຮັດຊົງຈົວກໍໄດ້ ຫຼືວ່າຊົງໂມເດີນກໍໄດ້ ເຮົາເພິ່ນຜ່ານີ້ ໂອ້ ນີ້ຮອງໄດ້ນີ້ ຄັກໄດ້ນີ້ ບໍ່ຕ້ອງໃຊ້ມຸ ແບບວ່າບໍ່ຕ້ອງໃສ່ພວກມຸພວກຫຍັງ ກໍແບບເຮົາຕອກເຂົ້ານີ້ເລີຍເນາະ ເມື່ອກີ້ນີ້ພາກັນ ງົງຢູ່ບໍ່? ພາກັນງົງຢູ່ພີ່ນ້ອງເນາະ ກັບບ່າວຕູນ ພໍມາເບິ່ງແລ້ວ ໂອ້ ຢ້ານ ວິທີຂອງໃຜຂອງລາວ ສູດເດ້ ສູດຂອງໃຜຂອງລາວ ແບບວ່າ ນີ້ເດ້ອາຈານ ຂ້າງໜ້າພີ້ເດ້ ພີ້ ຂ້າງໜ້າພີ້ ເຂົາເຈົ້າປ່ຽນຄອນຢູ່ ເປັນແບບວ່າ ທີມສ້າງແຫຼະ ທີ່ວ່າເຮັດເຮືອນເຈດີກັບ ດຽວມອງອັນເອົາກ່ອນລະ ຊິເອົາໄມ້ຕົ້ນນັ້ນ ເອົາຕໍ່ອອກມາ ແຕ່ວ່າທີມຊ່າງນີ້ເພິ່ນຊິເອົາແບບ ຊົ່ວດຽວເລີຍ ຊົ່ວດຽວແບບວ່າອັນນັ້ນເລີຍ ເພາະວ່າເຂົາເຈົ້າຕໍ່ຕົວພຸ້ນເດ້ ຕໍ່ຕົວພຸ້ນນີ້ເລີຍ ກໍຕໍ່ມານີ້ເລີຍ ເອົາໄມ້ອັນນີ້ມັນເລີຍ ໄມ້ຄາງມັນເລີຍ ເຮັດຄາງແບບໝ່ອງທາງບັນໄດຂຶ້ນໄປ ແລ້ວກໍລະບຽງ ແຕ່ວ່າມັນຊິແໜ້ນໜາກວ່າເກົ່າ ໂດຍ ແໜ້ນໜາແຮງ ໂອ້ ແໜ້ນໄດ໋ແບບຊີ້ ຈັບນັອດແບບຊີ້ ລາວບອກຢູ່ຕອນມາຖ່າຍແລກໆ ລາວວ່າເອົາອັນນີ້ດີແຫຼະ ລາວວ່າມັນຊິແຂງແຮງກວ່າກັນ ລາວວ່າ ມັນກະແໜ້ນໜາກວ່າເກົ່າໄດ໋ ພີ່ນ້ອງເນາະ ໂອ້ ເອົາ ດີແລ້ວເນາະ ມື້ອື່ນຈະຕິດຕາມເບິ່ງນຳກັນອີກທາງຊ່າງ. ເອົາ ດຽວມາລຸ້ນໂຕນີ້ກ່ອນເຮົາບັດນີ້. ຈັ່ງວ່າກັນເນາະ ດຽວເບິ່ງກ່ອນ. ເຄັ່ງບາດ ເຄັ່ງໂສ້ກ່ອນ. ເຄັ່ງໂສ້ ເຄັ່ງໂສ້ ເຄັ່ງໂສ້. ດຶງແຮງໂລດຫົວໜ້າໜ່ວຍ ເອົາຕຶງໆໂລດ. ຄືແບບວ່າອັນລົດຄືກັນ ຖ້າໂສ້ຍານກັບບໍ່ແຮງ ດຶງແຮງໂລດເຮົາ ໄປບໍ່ໄດ້. ດຶງແຮງ ຄືກັນແຫຼະ ໂສ້ຍານກັບເລັ່ງກໍມີແຕ່ເລັ່ງຫັ້ນແຫຼະ ເນາະ. ເອົາ ດຽວລໍເບິ່ງພີ່ນ້ອງເນາະ ເຄື່ອງໂສ້ຢູ່. ເນາະ ກັບ ໂອ້ ລະວັງເດີ ຢຽບຕະປູເດີ. ໜຽວແທ້ນີ້ເນາະ. ອໍ ແກ່ນຄັກເນາະ. ໜຽວອີ່ຫຼີເນາະ. ງ່າຍເດ້ນີ້ເນາະ. ໂອ້ຍ ໂອ້ ເນາະ. ໂອ້ ເນາະ ພີ່ນ້ອງ ກັບບວກກັບໂສ້ລາວກໍບໍ່ເຂົ້າແດ່ນະ. ໂສ້ບໍ່ໄດ້ຜົນແດ່ພີ່ນ້ອງເອີຍ ມັນກໍເລີຍຢາກອັນນີ້ແດ່ຈັກໜ້ອຍເນາະ. ເອົາ ທຳແລ້ວຍຸງກໍຫຼາຍເດ້ບັດນີ້ ຍຸງຫຼາຍ ຍຸງກໍຫຼາຍ ແຕ່ກໍໂຄບຢູ່ເນາະ. ເອົາ ໂອເຄພີ່ນ້ອງເນາະ ດຽວເຮົາເບິ່ງໄປກ່ອນ ເພາະວ່າຈັກກະນີ້ແຫຼະພີ່ນ້ອງ ມັນບໍ່ຄ່ອຍຢາກເຂົ້າປານໃດແດ່ເນາະ ຕ້ອງໃຊ້ເວລາແດ່ຈັກໜ້ອຍ. ເບິ່ງນຳກັນ. ໂອ້ຍ ພີ່ນ້ອງເອີຍເນາະ ເອົາໄປເອົາມາໂລດ ສົງໄສບໍ່ແມ່ນມື້ເນາະ. ໄປຫາແນວກັດກຶດອັນນັ້ນເນາະ. ເນາະ ຜົນເລື່ອຍລົດອັນນີ້ພີ່ນ້ອງເອີຍ ຜົນເລື່ອຍແລ້ວກໍເລີຍສະເກັດເລື່ອຍເຂົ້າໄປໃນມືຊັ້ນບໍ່ອ້າຍ? ໂດຍ. ເນາະ. ມີແຕ່ວ່າຊັ້ນກະມື້ອື່ນເນາະ. ມື້ອື່ນນະ. ມື້ອື່ນຊະ ມັນ ຍັງຄັນດຽວ. ລາວຊື້ເລື່ອຍມາຜົນພີ່ນ້ອງເອີຍ ຜົນແລ້ວມັນບໍ່ໄດ້ເອົາໄມ້ຮອງໃສ່ ລາວໃສ່ກັບມືລາວ. ເອົາໄປເທີນໃສ່ ເກີດເລືອດ. ໂອ້ຍເນາະ. ເອົາອັນນັ້ນກຶດໃສ່ກ່ອນເນາະ. ກໍເລືອດອອກຫຼາຍ. ມັນກໍແນ່ນອນຢູ່ແລ້ວ ມັນຖືກ. ຄືກັບອັນນັ້ນກໍໄດ້ ຢາຮຳມາເດ້ ຢາຮຳມັນຈະສູບນະ ໂຕນັ້ນຍັງກຶດໄດ້ດີ. ເອົາຕໍ່ເສັ້ນນະ ໄປເອົາມາໃສ່ໃຫ້ລາວໄປ ມີບໍ່? ຢາສູບຕໍ່ເຂົາເຈົ້າສູບຫັ້ນເດ້. ນັ້ນແຫຼະ ເອົາມາໃສ່. ເນາະ ເອົາ ເຮັດແນວໃດຊະພີ່ນ້ອງເອີຍເນາະ ອັນນີ້ເຮົາກະ ສິ່ງທີ່ມອງບໍ່ເຫັນເນາະ ມັນກະເກີດຂຶ້ນ ມີແຕ່ວ່າມື້ອື່ນເນາະ ມື້ອື່ນແລ້ວກະຈັ່ງອັນນີ້ ແລງກໍໄດ້ ອ້າວ ເມື່ອຍນະ ໄປເອົາເລື່ອຍເມືອໄວ້ໃຫ້ລາວພຸ້ນນະ ແມ່ນອ້າຍເພິ່ນເຈັບ ໄປນ້ອງສັງ ເອົາເມືອໂຈມເມືອໃຫ້ທາງນ້າບ່າວເຈົ້າກໍໄດ້ ເອົາເມືອໂລດ ເພິ່ນຈັ່ງອັນນີ້ ເອົາຢາຫ້ຳມັນລະໃສ່ໂລດ ຕົວນັ້ນແຫຼະມັນກຶດດີ ມັນກຶດ ໄປເອົາເມືອໄວ້ກ່ອນກໍໄດ້ ມື້ອື່ນຈັ່ງໃຫ້ລາວອັນນີ້ ອ້າຍເນາະ ຄືວ່າຝົນຢູ່ດີໆ ບັດ ເສຍກ່ອນ ບັກໂຈນ ລະຫາມແສນເຈົ້າ ຕິສະຕາກັບລາຍ ລະຫາມໃນຕິຍຸນຢຸດ ເຈົ້າເສຍສຸດຕາເຄີຍເສຍກ່ອນ. ເນາະ ເນາະ ຢຸດມາໄອ້ ໄປຊັ້ນນະ ມີແຕ່ວ່ານະ ມື້ອື່ນເຮົາຈັ່ງວ່າກັນເນາະອ້າຍເນາະ. ໂດຍ ມັນ ຊ່ຳນີ້ລະມັນເຂົ້າເມື່ອກີ້. ເຈົ້າເອົາທາງປາຍນີ້ບໍ່? ໂດຍ ປາຍຊຸບເຂົ້າໄປເລີຍ. ຊຸບອັນໃສ່ໄມ້ ໃສ່ເບິ່ງ ໃຫ້ເຮົາເບິ່ງນະ ແຕ່ມັນກາຍແຕ່ໄມ້. ເພາະວ່າຕົວນີ້ຕ້ອງຫາໄມ້ມາຊົບນ້ອງ ແລ້ວເຮົາຖູຄ່ອຍກັດໄປ. ທາງນີ້ບໍ່ມັນເຂົ້ານະ? ໂດຍ. ໂອ້ ໄມ້ປະມານນີ້ແຫຼະ ເຮົາຕັດນີ້ຊົບໃສ່ ຊົບໃສ່ ເປັນຮູ. ແລ້ວມັນຈະງ່າຍນະ. ເອົາ ມື້ອື່ນຈັ່ງເຮັດເນາະ. ໂດຍ ໂດຍ. ເອີຍເນາະ ເອົາ ສະປະ ເຮົາແຍກຍ້າຍເນາະ. ໂດຍ. ຈັ່ງວ່າກັນ ຄ່ຳມືດແລ້ວພີ່ນ້ອງເອີຍ ຕອນທີແລກວ່າຊິໄດ້ຕັດລົງຫັ້ນແຫຼະເນາະ ກະເວລາມັນກໍບໍ່ໄດ້ລໍຖ້າເນາະພີ່ນ້ອງ ກໍໜຶ່ງມາກໍເຈັບເປັນແນ່ ບາດນີ້ກໍ ແລ້ວກະແຈພວກຄຳເນາະ ແບບໃນຊ່າງ ອັນວ່າ ເຈາະດາກ ອັນນີ້ບໍ່ ຕ້ອງກິນຢາແກ້ປວດນຳໄດ໋ນີ້ ເຈົ້າປວດແຮງບໍ່ອ້າຍ? ບໍ່ ບໍ່ໄດ້ປວດ. ບໍ່ໄດ້ປວດບໍ່? ໂດຍ. ຄັນວ່າປວດແຮງກໍກິນຢາແກ້ປວດນະຄັບ. ສະເດົາ ສະເດົາສວດ ຢ້ານກາງຄືນນັ້ນແຫຼະເຈັບ. ກິນຢາແກ້ປວດໄວ້ກໍໄດ້ເນາະ. ມີຢູ່ດອກວ່າຢາແກ້ປວດ ນ້ອງປ້ອມມີຢູ່ບໍ່? ບໍ່ມີ. ຢູ່ໃນຮ້ານ ຮ້ານຄ້າຢູ່ໃນບ້ານນີ້ມີຢູ່ບໍ່? ກໍບໍ່ຮູ້ຄືກັນ. ຫົວໜ້າໜ່ວຍມີບໍ່? ອຸ້ຍ ສັງກໍບໍ່ມີ ຊື້ມາໄວ້ແດ່ ເມື່ອຍເດ. ເວລາເຈັບເປັນລະບັດພາກັນນັ່ງເບິ່ງ. ໂອ້ຍເນາະ. ເອົາໄປຂາຍມື້ນັ້ນກໍ ຊື້ໃຫ້ເດ. ມີແຕ່ວ່າຫັ້ນແຫຼະ ອັນນັ້ນກໍຫາກິນຢາແກ້ປວດ ບັດນຳລົດບໍ່ຊຽງ ບັດບໍ່ມີຊ້ຳພີ່ນ້ອງເອີຍ ບໍ່ໄດ້ຊື້ໄວ້ຊ້ຳ. ອັນມີແຕ່ວ່າອັນ ຂະນັ້ນດຽວມື້ອື່ນເຮົາຊິຊື້ຢາມາໃຫ້ເດີ. ໂດຍ. ຢາແກ້ປວດມາໃຫ້ລາວພີ່ນ້ອງເອີຍ. ປະມານຊ່ຳນີ້ມັນ ຮຽບຮ້ອຍປະທານເອີຍ ເກີດເຫດບໍ່ຄາດຄິດ. ໄປຈີ້ໃສ່ມືຕົວເອງ. ຮະ? ບໍ່ ລາວຝົນເລື່ອຍ ຝົນເລື່ອຍ ຝົນເລື່ອຍແລ້ວອັນ ມັນສຽບເຂົ້າມືລາວ ມັນກໍເລີຍອັນນີ້ ໂຈະກ່ອນ ບາດນີ້ບໍ່ແລ້ວຊ້ຳ. ມື້ອື່ນ ສະບາຍດີເດີພີ່ນ້ອງເດີ. ມື້ອື່ນເຊົ້າໃຜເຂົ້າມາກະຫັ້ນແຫຼະ ເບິ່ງນຳເດີ. ຈະເອົາຕົ້ນອັນໝາກນີ້ເນາະ. ເພາະວ່າຕັດໄດ້ໜ້ອຍໜຶ່ງແລ້ວ ບາດນີ້ໂສ້ມັນຍານແລ້ວ ອ້າຍເພິ່ນໄປຊື້ມາ ອັນນີ້ມາພົນ ບາດນີ້ລາວພົນແລ້ວລາວເອົາທັງແຫຼມທັງມືລາວ ຈະເລີນໄປໃສ່ ຈະເລີນໃສ່ມືລາວເອງ. ກະຊິເຈັບ ກະຊິເຈັບນີ້ແຫຼະ ເພິ່ນເວົ້າຢູ່ ເນາະ. ໂດຍ. ກະມີແຕ່ວ່າຫາກິນຢາຫັ້ນລະ. ເຈັບແລ້ວ. ກໍວ່າເຫັນວ່າເນາະ ໂອ້ຍ ເຈັບເລີຍ. ມື້ອື່ນເຊົ້າເນາະ. ໂດຍ. ມື້ອື່ນໄດ້ໜ້ອຍໜຶ່ງເຫັນບໍ່ນະ? ໜ້ອຍໜຶ່ງນະ ເພາະວ່າເລື່ອຍລາວມັນບໍ່ເຂົ້າເລີຍໄດ໋ ແບບວ່າບໍ່ໄດ້ພົນແດ່ ພົນລະຍະ ອັນເຫຼັກພົນຫັ້ນໃສ່ໄມ້. ມັນກໍເລີຍແບບວ່າ ເດີນຍ່າງໄປເບິ່ງກ່ອນກໍໄດ້. ຫັ້ນລະ ຍັງບໍ່ຫຼາຍດອກ ແຕ່ວ່າຕອນແລກວ່າຊິພົນແຫຼະ ຈັ່ງຊີ້ລະ ອັນນັ້ນແຫຼະ. ຍັງບໍ່ຫຼາຍດອກ. ຫ້າມເດີເດັກນ້ອຍ ຢ່າມາໃກ້ເດີ ດຽວນີ້ຍາມລົບຍາມນັ້ນມາ ຍັດໃສ່ຮາກໄມ້ໂຕນີ້ແລ້ວມັນກາຍເລີຍ. ບາຍຈັບເດ້ ແທງເລີຍບາດນີ້ ແທງເຂົ້າເລີຍມັນກາຍ. ເອົາ ລາວແບບວ່າ ແຄ່ໆວ່າອ້າຍລາວເອົາຕໍ່ຄັງແຫຼມນັ້ນ ຊຸກໄປແບບຊີ້ ຄັນວ່າລາວສະຫຼັບລ່າງມາຊີ້ນະ ມັນຊິບໍ່ເປັນຫຍັງ ລາວເອົາຕົວແຫຼມມັນດຶງໄປທາງໜ້າເດ້ ມັນກໍເລີຍຖືກ. ແມ່ນແລ້ວ. ເອີ ມັນແບບ ຄັນຊິເວົ້າກໍແບບຖູຜິດຂ້າງຫັ້ນນະ. ເອີ ຖູຜິດທາງມັນ. ຖູຜິດທາງ ມັນກໍເລີຍເອົາທາງແຫຼມມັນຕຳເຂົ້າໄປໃນສົ້ນຕົວນີ້. ເອີ ຕາມຫຼັກນີ້ເຮົາຕົວແຫຼມມັນຕ້ອງໝູນມາພີ້. ເອີ ຖູມັນຈັ່ງບໍ່ຖືກຫັ້ນນະ. ອັນນີ້ມັນຊວນກັນ ເອົາທາງແຫຼມບໍ່ ແຫຼມຊ້ຳມັນເນາະ. ເລີຍເຍີ້ງ ສວນທາງເລີຍບາດນີ້. ບັດຄົນແຮງຫຼາຍຊ້ຳບາດນີ້. ຍູ້ບາດນີ້ ຍູ້ແຮງໃສ່ຕຳແລ້ວແຫຼະ. ໂອ້ຍເນາະ ກະຊິເຈັບຊິວ່າຫັ້ນນະ ພີ່ນ້ອງ ເຮັດແນວໃດເນາະ. ໄປ ມີແຕ່ວ່າກະຫັ້ນແຫຼະ ມື້ອື່ນ ເອົາເບິ່ງນຳກັນ ວ່າກັນ ເທື່ອໜຶ່ງ. ເທົ່ານັ້ນແຫຼະຊັ້ນ ເຂົ້າມານັ້ນກະເລື່ອຍມືຫັ້ນແຫຼະ. ໄປຫັ້ນເອົາ ເລື່ອຍມືກະມີຢູ່. ມີບໍ່? ເອົາເລື່ອຍເງາະອັນ ດຶງໄປບໍ່ ອວດອວດອວດແລ້ວ. ງອນບໍ່? ໂອ້ ຄົມເດ້ນັ້ນນະ. ໄດ້ ໄດ້ ໄດ້. ຍັນເຈົ້າອັນໃດຊິບໍ່ໄດ້? ໄດ້ ໄດ້ບໍ່? ຂ້ອຍເລື່ອຍ ຂ້ອຍນີ້ຊິເລື່ອຍ ເລື່ອຍ ເຈົ້າຊິເລື່ອຍບໍ່? ເອົາຊະເນາະ ປ້າສະເຮົາເນາະ. ເອົາ ໂອເຄ. ຄ່ຳມືດລະແຍກຍ້າຍເນາະ ພີ່ນ້ອງ ມີແຕ່ວ່າໄປມາແຕ່ເຊົ້າກໍມາເບິ່ງ. ໄດ້ບໍ່ ແຊງໄດ້ ເບິ່ງ ແຕ່ວ່າໜຶ່ງມາກະຫັ້ນແຫຼະ ບອກເຈົ້າທີ່ເຈົ້າທາງເຈົ້າຖານນຳ ບອກກ່າວເພິ່ນນຳ. ແຕ່ວ່າເວົ້າເຖິງທາງອັນບັດເຂົາເຈົ້າບັດບໍ່ໄດ້ອັນນີ້ນຳນະ ເຂົາເຈົ້າບັດເຂົ້າອັນນີ້ ອັນນີ້ຕິ ບໍ່ໄດ້ຖືຄືເຮົາເດ້. ແມ່ນຢູ່. ຊິມີຢູ່ບໍ່ຂັນຫ້ານະ? ບໍ່ມີໃດ໋. ມີແນ່ເນາະ. ໂອ້ຍ ຈົບໂລດໃດ໋ ຢ່າໄປເຮັດໄດ້. ມີແຕ່ເອີ້ນເອົາເທົ່ານັ້ນ. ມີແຕ່ເວົ້າບອກວ່ານັ້ນແຫຼະນະ ແບບເຮັດແບບງ່າຍໆໂລດໄດ໋ນີ້ນະ. ເອີ ບໍ່ໄດ້ມີແບບຍາກຫຍັງໃດ໋ ບໍ່ໃຫ້ເວົ້າໄດ້ ເວົ້າຜິດອີກເດ້ນີ້. ຄົນລະສາສະໜາ ເພິ່ນອັນນີ້ເດ້. ໂອ້ຍ ດຽວເຮັດ ເຮັດເລີຍໂລດໄດ໋. ເປັນອັນນີ້ເນາະ. ເຮົາກະເລື່ອງໄປຊີ້ ເຮົາບໍ່ຂໍແນະນຳຊີ້ນະ. ມີແຕ່ຕາມນັ້ນແຫຼະ ຕາມອັນໃດຂອງເພິ່ນນັ້ນແຫຼະ. ເອີ ເຮັດອັນໃດກະເຮັດໄປເລີຍ ມີແຕ່ວ່າອັນໃດກະໄດ້ໃຫ້ມັນແລ້ວມັນທົ່ວຫັ້ນລະເນາະ ເບິ່ງແຍງນຳກັນ. ແມ່ນ. ໂອເຄ ໄປຊະເຮົາເນາະ ຫິວເຂົ້າຫິວນ້ຳແລ້ວ. ອ່ະ ນ້ອງປັອບເດີ ໄປ ມື້ອື່ນພໍ້ກັນເນາະ. ໂດຍ. ເປັນຈັ່ງໃດຊະພີ່ນ້ອງເອີຍ ມັນນັ້ນແຫຼະ. ໂດຍ ແມ່ນ. ເອົາ ໃຫ້ຂອບໃຈຫຼາຍໆເດີ ດຽວອັນມື້ອື່ນເຮົາຊິຊື້ຢາມາໃຫ້. ໂດຍ ໂດຍ ລາວກໍເຈັບຍ້ອນເນາະ. ເປັນຫຍັງ ດຽວຊິເອົາເງິນນຳແມ່ ຊິໄປຊື້ໃຫ້ນ້າບ່າວກິນ ຢ້ານກາງຄືນຊິປວດ. ເອົາ ເຖິງເທື່ອລາວນັ້ນຊະເດີ ແລ່ນໄປຊື້ເບິ່ງ. ໂອເຄ ໂອເຄ. ໄປ ອັນນັ້ນເນາະ. ໂອເຄ ເອົາ ສະບາຍດີເນາະ ຍາມຄ່ຳຍາມແລງ ພີ່ນ້ອງເອີຍ. ໂອ້ຍເນາະ ເຮັດແນວໃດ ໄປເນາະ ລາກ່ອນພີ່ນ້ອງເອີຍເນາະ. ບໍ່ສຳເລັດພີ່ນ້ອງເອີຍ ເພາະວ່າເກີດເຈັບຂຶ້ນມາເນາະ ເຮົາກໍບໍ່ຮູ້ວ່າຊິຈັ່ງໃດພີ່ນ້ອງເອີຍ. ເອົາ ຈັ່ງວ່າຈັ່ງຄຸຍນຳກັນເນາະ ຈັ່ງໃດກໍໃຫ້ນັ້ນແຫຼະພີ່ນ້ອງເອີຍ ວຽກງານເນາະ ເຮົາກໍມອງບໍ່ເຫັນ ມີແຕ່ວ່າຂໍໃຫ້ຜ່ານພົ້ນໄປດ້ວຍດີເນາະ. ບັດໜຶ່ງມາບັດເຄັດ ຄືເຄັດນ້ອງປັອບນີ້ ເຮົາບັດຕັ້ງແຕ່ເລີ່ມຊື້ທີ່ດິນນີ້ນະພີ່ນ້ອງ ຕັ້ງແຕ່ເລີ່ມຊື້ທີ່ດິນແລ້ວ ມັນກໍເກີດກ່ຽວກັບແບບຂັດຂ້ອງແດ່ຈັກໜ້ອຍນະພີ່ນ້ອງເນາະ. ເພາະສະນັ້ນກະ ໂອ້ ຢາກໃຫ້ຜ່ານພົ້ນໄປດ້ວຍດີເດ້ພີ່ນ້ອງເນາະ ບໍ່ວ່າຊິເປັນການປຸກສ້າງໃນບ້ານເຮືອນຊານລານຊ່ອງ ໃຫ້ຜ່ານພົ້ນໄປດ້ວຍດີເນາະພີ່ນ້ອງເນາະ ບໍ່ໃຫ້ມີຫຍັງມາຂັດຂ້ອງເນາະພີ່ນ້ອງເນາະ. ໄປເນາະ ອັນນັ້ນລະພີ່ນ້ອງ ລ່ຳລາກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ ສະບາຍດີ.